ຫ້າມເອົາທະນະບັດເງິນກີບໃບໃໝ່ໄປວາງຂາຍ ຫຼື ແລກປ່ຽນເພື່ອເກັງກຳໄລ, ລະເມີດຈະຖືກປັບໃໝ 1 ລ້ານກີບ ຫາ 3 ລ້ານກີບ. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂໍແຈ້ງໃຫ້ຊາບວ່າ ໃນໄລຍະຜ່ານມາ ຍັງມີບຸກຄົນ, ນິຕິບຸກຄົນ, ພໍ່ຄ້າຊາວຂາຍ ແລະ ບັນດາຫ້າງຮ້ານຕ່າງໆ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳເອົາທະນະບັດ ຫຼື ເງິນກີບໃບໃໝ່ ໄປວາງຂາຍ ຫຼື ແລກປ່ຽນເພື່ອເກັງກຳໄລໃນຮູບແບບຕ່າງໆ ເຊັ່ນ ວາງຂາຍຕາມຮ້ານຂາຍວັດຖຸມີຄ່າ ແລະ ເຮັດເປັນຕົ້ນກາລະພຶກເພື່ອວາງຂາຍ ແລະ ອື່ນໆ. ເຊິ່ງການກະທຳດັ່ງກ່າວ ຖືເປັນການກະທຳທີ່ບໍ່ຖືກຕ້ອງ, ຂັດຕໍ່ການຮັກສາຄ່າຂອງເງິນກີບ ແລະ ຂໍ້ຫ້າມໃນກົດໝາຍຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງເລກທີ 47/ສພຊ ລົງວັນທີ 19 ມິຖຸນາ 2018 ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ. ສະນັ້ນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງບໍ່ອະນຸຍາດໃຫ້ບຸກຄົນ, ນິຕິບຸກຄົນ, ພໍ່ຄ້າຊາວຂາຍ ແລະ ບັນດາຫ້າງຮ້ານຕ່າງໆ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳເອົາທະນະບັດ ຫຼື ເງິນກີບໃບໃໝ່ ໄປວາງຂາຍ ຫຼື ແລກປ່ຽນເພື່ອເກັງກຳໄລໃນທຸກຮູບແບບໂດຍເດັດຂາດ. ຜູ້ໃດພົບເຫັນການກະທຳດັ່ງກ່າວ ສາມາດແຈ້ງຕໍ່ເຈົ້າໜ້າທີ່ຕຳຫຼວດປະຈຳທ້ອງຖິ່ນ ເພື່ອລົງກວດກາ. ກໍລະນີພົບເຫັນຈະຖືກປະຕິບັດມາດຕະການຈາກເຈົ້າໜ້າທີ່ຕຳຫຼວດຕາມກໍລະນີເບົາ ຫຼື ໜັກຄື ໜຶ່ງ ພົບເຫັນຄັ້ງທຳອິດ ຈະຖືກກ່າວເຕືອນ ແລະ ເຮັດບົດບັນທຶກໄວ້ເປັນລາຍລັກອັກສອນ. ສອງ ພົບເຫັນຄັ້ງທີສອງ ຈະຖືກປັບໃໝ 1 ລ້ານກີບ. ສາມ ພົບເຫັນຄັ້ງທີສາມ ຈະຖືກປັບໃໝ 3 ລ້ານກີບ. ສີ່ ກໍລະນີຍັງສືບຕໍ່ທຳ ຫຼື ກະທຳເປັນອາຈິນ ຈະຖືກປັບໃໝ 20 ລ້ານກີບ. ດັ່ງນັ້ນ, ຈຶ່ງແຈ້ງມາເພື່ອຊາບ ແລະ ຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ.